ໂອ້ ກຳລັງຈັບລູກດິ່ງຢູ່. ບໍ່ ນຶກວ່າອັນໃຊ້ອັນກວດ M100 ອີກນະ. ໂອ້ ກວດ M100 ລາວເຮັດແຖວນັ້ນ ຄັກເດ້ ກວດ M100 ລາວເຮັດ. ເບິ່ງໃຫ້ທາງລຸ່ມນະ ໄດ້ບໍ່? ເອົາ M100 ອັນນັ້ນເນາະ. ຈິກໄປທາງໃດ? ພີ່ນ້ອງເອີຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ. ມາພົບມາພໍ້ກັນເນາະກັບເຮົາ ຄືເກົ່າຄືເດີມ ເພີ່ມເຕີມຄືເຂົ້າມາທາງບ້ານນ້ອງປັອບປີ້ຄືເກົ່າຄືເດີມພີ່ນ້ອງເອີຍເນາະ. ທາງນ້ອງປັອບເພິ່ນກະກຳລັງທຳຄວາມສະອາດເຮືອນເພິ່ນຢູ່ພີ່ນ້ອງເອີຍເນາະ. ສົງໄສຕື່ນເຕັ້ນຄັກພີ່ນ້ອງ. ທາງຊ່າງເພິ່ນກະກຳລັງໃສ່ໄມ້ເຊັນຢູ່ພີ່ນ້ອງເອີຍເນາະ. ມື້ນີ້ໜ້າຊິໄດ້ແອ້ມເນາະ ທາງເຮືອນນ້ອງເພິ່ນພີ່ນ້ອງເອີຍ. ໄປເບິ່ງໄປຊົມນຳກັນ ປູ້ ຢູ່ເທິງເຮືອນນ້ອງປັອບເພິ່ນປູ້ພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍເນາະ. ໂອ້ ເພິ່ນຕິດຕັ້ງວົງກົບເນາະ. ພີ່ນ້ອງ ມື້ວານນີ້ຢ່າງສວຍງາມເລີຍ ບ້ານນ້ອງປັອບປີ້ເພິ່ນເນາະ. ມື້ນີ້ຄຶບຄືເກົ່າຄືເດີມພີ່ນ້ອງເອີຍເນາະ. ຝົນຕົກແຕ່ຍາມກາງຄືນ ຍາມເຊົ້າບໍ່ໄດ້ຕົກພີ່ນ້ອງເອີຍເນາະ. ໄປ ຂຶ້ນໄປຫາທາງນ້ອງປັອບເພິ່ນ. ອຶບ ອຶບ ໂອ້ ພີ່ນ້ອງເອີຍເນາະ. ອຶບ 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 ຊາລາເປົາມັນກິນບໍ່ໄດ້ ຊາລາເປົາມັນກິນບໍ່ໄດ້. ຊາລາເປົາຮ້ອນໆເນາະ ບໍ່ແມ່ນຊາລາເປົາກິນບໍ່ໄດ້ເນາະ. ມາ ພີ່ນ້ອງເອີຍ ຈິກບໍ່ໄດ້. ບ່າວເຕີໂລເປັນມືຕອກ ນ້ອງປັອບເປັນຜູ້ຊ່ວຍເນາະ. ເອົາລະ ເຄີຍບໍ່? ໃຊ່ ຜູ້ແນມ ຜູ້ອັນນັ້ນ ໂອເຄບໍ່? ແບ່ງເຄິ່ງລະບໍ່? ບ່າວເຕີໂລ ແບ່ງເຄິ່ງລະບໍ່? ແບ່ງແລ້ວ ຮຽບຮ້ອຍເນາະ. ຮຽບຮ້ອຍ. ເຈົ້າ ສະບາຍດີເຈົ້າ. ມີແຕ່ນ້ຳບໍ່ມື້ນີ້ນະ? ວ່າມີແຕ່ນ້ຳບໍ່ມື້ນີ້ນະ? ປັອບປີ້ມັກກິນກາແຟເດ້ນີ້ເນາະ. ກາແຟລະວ່າ? ບໍ່. ອ້າຍກໍບໍ່ເຄີຍກິນຈັກເທື່ອ. ກິນແລ້ວມັນຫາຍງ່ວງບໍ່? ແມ່ນ 170 ແມ່ນສີແມ່ນບໍ່? ຮະ? ຄືກວ່າ ແມ່ນສີບໍ່? ແມັດ 40 ແມ່ນ ຖືກຕ້ອງລະ. ເບົາບໍ່ໄດ້ ໄລ່ຈອໝົດໄກເດີ ໄລ່ໝົດໄກ. ແມັດສີ່ ເພິ່ນກຳລັງຊິຕັ້ງວົງຢືນຢູ່ຂ້າງນອກພີ່ນ້ອງເອີຍເນາະ. ປໍກວ້າງອີ່ຫຼີນີ້ເນາະ ກວ້າງແຮງອີ່ຫຼີ. ອໍ ສົມມຸດວ່າວົງແມັດ 20 ມີໄດ້ເນາະ ມີ. ໂອ້ ສ່ຳນີ້ນີ້ ເອົາຢ່າງປະມານບານລະ 60 ເນາະ. ຜູ້ດີງາມພີ່ນ້ອງເອີຍເນາະ. ອັນນີ້ ໂອ້ ຄາດການແບບອັນນັ້ນໂພດພີ່ນ້ອງເອີຍເນາະ ມັນກວ້າງໂພດ. ເທົ່າໃດບໍ່? ສົມມຸດວ່າ ປ້າ ພີ້ ເອົາ ພີ້ໃດ ພີ່ນ້ອງເອີຍເນາະ ມັນຊິຢູ່ພີ້ເລີຍເນາະ. ມຸມນີ້ກະຊິເຫຼືອບໍ່ຫຼາຍປານໃດ ກະ ຝັ່ງນີ້ກະຊິເຫຼືອຢູ່ຈັກເຊັນນີ້ອ້າຍ? ຝັ່ງນີ້ມັນເຫຼືອຈັກເຊັນ? ປະມານ ປະມານ 70 ນີ້ແຫຼະ ເຫຼືອປະມານ 70 ເຫຼືອ 70 ແລ້ວໄປຝັ່ງນັ້ນ 70 ນີ້ ເອົາ ເຫຼືອ 70 ບໍ່ແມ່ນ ເທົ່າໃດ? ໃຊ້ໝ້ອງອ້າຍຂີດ 140 ເລີຍບໍ່? 140 ພີ້ ມັນຊິຕົກພີ້ແມ່ນບໍ່? ຍັງເຫຼືອເທົ່າໃດ? 50 ປາຍເນາະ. ໂອ້ ກວ້າງຄັກ ແມ່ນ ເຫັນເນາະ. ໂດຍ ເອົາ ຄັນເຮົາເອົາອອກປະຕູເດ ເຮົາອອກຢູ່ນອກ ອັນນີ້ ອັນນີ້ເຫຼືອເທົ່າໃດອັນນີ້? ໝ້ອງອັນນີ້ ໝ້ອງວາງໃຊ່ ມັນກໍບໍ່ໄດ້ສູງປານໃດເນາະ. ໂດຍ ເພາະວ່າເຮືອນນ້ອງປັອບ ເພາະວ່າມັນຊິຕ່ຳຢູ່ເທິງເດ້ ພີ່ນ້ອງເອີຍເນາະ. ຢູ່ເທິງນີ້ ຢູ່ເທິງນີ້ມັນຊິຕ່ຳ ຖ້າໄດ້ຢູ່ປະມານ 2 ແມັດ 2 ແມັດ ປະມານ 2 ແມັດ 50 ນີ້ ໂອ້ ຄັກ ພີ່ນ້ອງເອີຍເນາະ. ເອົາຂຶ້ນປະມານ 2 ແມັດ 50 ນີ້ ອັນນີ້ກໍຊິບໍ່ຕ່ຳເນາະ. ບານໃຫຍ່ ບານອັນນັ້ນແມັດ 40 ພີ່ນ້ອງເອີຍເນາະ. ຄະແນນແມັດ 20 ນີ້ກໍຊິພໍດີງາມເນາະ ຖ້າໄດ້ວົງແມັດ 20 ນີ້ມັນຊິຢູ່ພີ້. ບາດນີ້ປະຕູເປີດ ປະຕູເປີດອອກມາແງ່ມໆ ປຶບ ເປີດອອກມາກໍຊິຕົກປະມານສ່ຳນີ້ ປະມານນີ້ເນາະ. ຈັກໜ້ອຍລະເຮັດບໍ່ຈານລາວ ເຮົາເຮັດຈັ່ງຊີ້ໄດ້ບໍ່? ແບບໃດ? ເຮົາພັບແບບນີ້ ເຮົາພັບປະຕູ ເຮົາເປີດອອກມາ ເຮົາກໍພັບແບບນີ້ລະວະ. ບໍ່ ເຮົາກໍເປີດບໍ່ແຮງກໍໄດ້ ເປີດແບບນີ້ເລີຍ ບໍ່ຕ້ອງແຮງປານໃດ ເປີດອອກມາພີ້ເດ້ ເປີດອອກມາທາງນອກເດ້. ໂດຍ ມັນກໍຊິຕົກປະມານຕົກພີ້ແຫຼະ ອ້າຍວ່າ ຕົກໝ່ອງພີ້ ຕົກໝ່ອງ ນີ້ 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 ຖ້າເບິ່ງອ້າຍລາວ ນີ້ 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 ນີ້ເດ້ ວົງຢືນໜ້າບ້ານແບບໃຫຍ່ດີ ພີ່ນ້ອງເອີຍເນາະ ແບບວ່າໂລ່ງໆ ຈັບປັບເນາະ. ປະມານແມັດ 4 ຊາລາເປົານະ ເພິ່ນວ່າແນວໃດເກາະ? ເພິ່ນວ່າຊາລາເປົາຮ້ອນໆບໍ່? ເພິ່ນມາຂາຍນະ ເພິ່ນເວົ້ານະ ແມ່ນບໍ່ ບອບ? ຫຶ? ຮະ ຊາລາເປົາຮ້ອນໆ ແມ່ນບໍ່? ຂ້ອຍບໍ່ຮູ້ຄືກັນ ພາສາຫວຽດເພິ່ນເວົ້ານະ ຫາເບົາຕະໂລ ແມ່ນບໍ່ ເບົາຕະໂລ? ແມ່ນແລ້ວ ແມ່ນແລ້ວວ່າພໍ່ ປວກບໍ່ໄດ້ຂວັດດອກ ບັດນີ້ ຮຽບຮ້ອຍແລ້ວ ປວກຮຽບຮ້ອຍແລ້ວບໍ່? ປວກບໍ່? ໄປເບິ່ງກ່ອນ. ອ້າວ ດຽວວ່າອັນນັ້ນ ບໍ່ໄດ້ຍ່າງແລ້ວບາດ. ແມ່ນ ບໍ່ພົ້ນອອກມາແລ້ວ. ໄດ້ພົ້ນແລ້ວເນາະ ຖືວ່າ ໂດຍ ປອດໄພແລ້ວບາດ ບໍ່ມີແລ້ວບາດນີ້. ຕິດມືຢູ່ບໍ່? ຕິດເລີຍ. ອັນນີ້ວົງນີ້ສຸດທ້າຍໄດ້ສ່ຳໃດພໍ່? ວົງຢືນນີ້ 80 80 ບໍ່? ໂດຍ. ໂອ້ ເຮົາກໍສູງຢູ່ເນາະ ເຮົາກໍໄດ້ເນາະ. ແມ່ນ ແມັດ 8 ໄດ້. ປ້າ ລອງໄປຢືນດູ. ປັອບປີ້ແມັດ 50 ເນາະ 50 60 70 80 ປະມານ 30 ແຕ່ວ່າເຮົາແມັດ 65 ເດ້ ກໍຊິ ອັບເລີຍ. ໃຜມາແຕ່ໃສ? ທາງນ້ອງມາແຕ່ຫາໜໍ່ໄມ້. ຫາໜໍ່ໄມ້ມາແກງບໍ່? ຕົ້ມ. ຕົ້ມເນາະ. ໂດຍ. ໂອ້ ເພິ່ນມາພີ່ນ້ອງແຊວໆ ป๊າດ ຜູ້ນັ້ນແຮ່ງໄດ້ຫຼາຍ. ໂດຍ. ໂອ້ຍ ພີ່ນ້ອງເອີຍ ໂອ້ ອ່ອງໜໍ່ໄມ້. ແມ່ນ. ນ້ອງຊີເນາະ ໄປກັບ ໂດຍ ນ້ອງຊີເນາະ. ນ້ອງຊີ ນ້ອງວອນ. ນ້ອງຊີ ນ້ອງວອນໄປ. ໂດຍ. ນີ້ຖ້າເບິ່ງເພິ່ນເອົາວົງຢືນຕັ້ງນີ້ພີ່ນ້ອງເອີຍເນາະ. ມຸງນີ້ກໍສ່ຳກັນເບິດບໍ່? ມຸງສ່ຳກັນບໍ່? ສີ່ມຸງ. ເອີ ບໍ່ ກໍຕ້ອງສ່ຳກັນຫັ້ນແຫຼະ. ໄດ້ບໍ່? ລອງເບິ່ງດູ ມັນຊິຈາກອັນນີ້ມັນເຫຼືອເທົ່າໃດ? ເຫຼືອແມັດເທົ່າໃດ? ແມັດ 95. ເພາະວ່າເຮົາກໍຕ້ອງໃຫ້ມັນເຫຼືອອັນນັ້ນແບບນັ້ນແດ່ເນາະ ໃຫ້ຊ່ອງແບບນີ້ນະ. ເນາະ ຮະ ໄດ້ບໍ່? ເອົາຈ້ຳບໍ່? ເອົາຈ້ຳບໍ່? ຈ້ຳຊິງາມກວ່າ. ກໍຕາມຊ່າງຫັ້ນແຫຼະ ຊ່າງວ່າງາມກໍຕາມຊ່າງຫັ້ນແຫຼະ. ເອົາແບບຊ່າງເວົ້າຫັ້ນແຫຼ້ວ. ຫຶ? 196. ພໍດີເລີຍ ເພາະວ່າເປັນປະຕູ ເອົາ 190 ຊະເນາະ. ແມ່ນ ເອົາ 190 ເພາະວ່າວົງມັນຈັ່ງຫາຍາກ ເອີຍ ຫາງ່າຍ. ບໍ່ຍາກ ຍາກ ຍາກ. ຮະ? 190 190 ດຽວມັນຊິຫາງ່າຍຢູ່ ເຮົາວ່າ. ແມ່ນ 190. ເອົາ 190 ແລ້ວມັນຈັ່ງຫາງ່າຍ. ອັນນີ້ ອັນວົງນີ້ແມັດ 8 ພີ່ນ້ອງເອີຍເນາະ ວົງຫ້ອງນອນນີ້. ໂອ້ ແຮງອີ່ຫຼີວ່າຕະໂລນີ້ ໃສ່ຕະໂລ. ເອົາແລ່ນ. ປັອບປີ້ນອນຫຼັບຢູ່ບໍ່? ຫຼັບຢູ່. ຫຼັບຢູ່ບໍ່? ເມື່ອຍບໍ່? ໂດຍ ກໍບໍ່ເມື່ອຍປານໃດ. ບໍ່ເມື່ອຍປານໃດເນາະ. ໂດຍ. ແຕ່ລະມື້ນີ້ ໂອ້ຍ ຕື່ນມາກໍຕ້ອງໄດ້ເຮັດ ຢູ່ກັບຄລິບຄູ່ມື້ ປັອບປີ້ເນາະ. ດີໃຈ ຄັນທີມງານບໍ່ເຂົ້າມານີ້ຕິ ເຮົາກໍບໍ່ມ່ວນຄືກັນ ຄັນເຫັນທີມງານນີ້ ມ່ວນບໍ່? ຊິເມື່ອຍສ່ຳໃດກໍຢ່າ ເຮົາມ່ວນ ດີໃຈພ້ອມ. ເອີ ມ່ວນເນາະ ໄດ້ອອກຄລິບເນາະ. ໂດຍ. ມື້ນີ້ບໍ່ໄດ້ໃສ່ເສື້ອອົບຜິວບໍ່? ມື້ນີ້ເຮົາຂີ້ຄ້ານອຶດອີກ. ມື້ນີ້ຂີ້ຄ້ານ. ໂດຍ. ເອີ ເພາະວ່າຮ້ອນແຮງ. ມັນ ໂອ້ ອົບເອົ້າໃສ່ກໍຢາກເປັນລົມແຫຼະ ຄືຂ້ອຍນີ້ຢາກເປັນລົມນະ ຂ້ອຍໃສ່ເສື້ອອົບຜິວ. ໂດຍ. ໂອ້ ຄັນວ່າເຂົາເຈົ້າຕັດຕົ້ນໄມ້ອອກ ອັນນ່າ ຈັກສອງຕົ້ນຢູ່ໝ່ອງຫັ້ນເນາະ. ເຫັນຈວດຈາດແລ້ວ. ເຮືອນນ້ອງປັອບປີ້ນີ້ແນມມານີ້ເດັ່ນແລ້ວເດ້ນີ້ ພີ່ນ້ອງເອີຍ ຖືວ່າຈວດຈາດແລ້ວນີ້ ແນມມາ ແນມມານີ້. ອັນນີ້ກໍບໍ່ເປັນຫຍັງ ເຂົາເຈົ້າຢູ່ເທິງ ອັນ ກໍແນມເຫັນຢູ່ ແຮງກະເຕັກ ຢູ່ໃນ ລຶບລັບແຮງ. ບໍ່ ຢູ່ໃນບ້ານເຈົ້ານີ້ແບບໂມເດີນ ມີເຮືອນເຈົ້ານີ້ລະຫວາເນາະ. ໂດຍ. ທີ່ວ່າແບບຊົງໂມເດີນຫັ້ນນະ. ໂດຍ. ກະຫັ້ນກະມີແຕ່ຊົງທຳມະດາ. ໂດຍ. ຢູ່ຊິກີນີ້ມີຈັກຫຼັງຄາ ປັອບປີ້? ບ້ານຂ້ອຍນີ້ ແມ່ນ ຕະກີ້ເທິງ ຫຼາຍເຕີບຢູ່ ປະມານໄດ້ບໍ່ 60 70 ບໍ່ ຫຼືວ່າ 60 70 ຫຼັງເນາະ. ບໍ່ຮູ້ຄືກັນ ເປັນຮ້ອຍບໍ່ຈັກ. ເຮືອນຫຼັງນັ້ນກະເຮືອນໃໝ່ຄືກັນນະເນາະ. ໂດຍ. ເອີ ເພິ່ນຍັງບໍ່ໄດ້ແອ້ມຝາ. ໂດຍ. ເພິ່ນໃສ່ແຕ່ອັນແຄ່ບັດແອ້ມມ້ຽນເນາະ. ໂດຍ. ໂອ້ ຍອມຮັບວ່າວົງນີ້ວົງໃຫຍ່ແຮງເລີຍພີ່ນ້ອງເອີຍເນາະ ວົງແບບເຕັມລະບົບເລີຍ. ຖ້າປຽບທຽບກັບໂຕນີ້ກໍຢາກສ່ຳກັນພຸ້ນແຫຼະນີ້ ສອງວົງນີ້ພີ່ນ້ອງເອີຍເນາະ. ໂດຍ. ເພາະວ່າວົງລະ 70 ເດ້. ໂດຍ. ອັນນີ້ 80 ອັນນີ້ເນາະ. ຫ້ອງນອນບໍ່ໄດ້ປ່ຽນໃຈເນາະ ຍັງໝ່ອງເກົ່າໝ່ອງເດີມເນາະ. ໂດຍ. ຄືເກົ່າ. ໂດຍ. ບໍ່ຈັກແລ້ວ ເຮົາຊິເອົາໄມ້ສະຫຼາໄປໄວ້ເບື້ອງຫັ້ນຫຼືບໍ່ ຫຼືຊິເອົາໄວ້ເບື້ອງເຮົາ ໄມ້ສະຫຼານະ. ອໍ ແບບໃດງາມຫຼາຍກວ່າ? ຫ້ວຍ ອ້າຍວ່າເອົາຢູ່ຝາຂອງເຈົ້າແລ້ວມັນຈະຄັກ ເນາະ ໄມ້ຝາສະຫຼາແບບປິດນີ້. ໂດຍ. ຕ້ອງໃສ່ເບື້ອງນີ້ແຫຼະ. ຕ້ອງໃສ່ເບື້ອງນີ້ແຫຼະ ຕອກເບື້ອງນີ້ ມັນຈັ່ງ ມຸມນັ້ນກໍພໍດີເປັນຂອງເພິ່ນ. ໂດຍ ເພາະວ່າຂ້ອຍບໍ່ຮູ້ເດ້ ຂ້ອຍຢາກຖາມວ່າເບື້ອງໃດງາມ. ໂດຍ ໂດຍ. ໃສ່ ພີ່ນ້ອງເອີຍເນາະ ທາງນ້ອງປັອບປີ້ ໂດຍ ເພິ່ນກໍປຶກສາອີກແລ້ວເນາະ. ໂດຍ ມີເລື່ອງປຶກສາຄືເກົ່າຄືເດີມ. ໂດຍ. ເອົາຟາກນີ້ແຫຼະເນາະ ເອົາ ໂດຍ ຟາກຂອງເຈົ້າຂອງນີ້ແຫຼະ ດີແລ້ວ. ຟາກນັ້ນ ໂດຍ ກໍໃຫ້ເປັນແບບອັນນັ້ນມັນ. ໂດຍ. ອີຫຍັງ ດ້ານໂຕຂາວໆມັນເນາະ. ໂດຍ. ຢູ່ຟາກບ່າວຕະໂລະນະເນາະ ບ່າວຕະໂລະເນາະ ເອົາຢູ່ຟາກເຈົ້າເນາະ. ຟາກນີ້ເອົາແບບສີແດງຂອງເຈົ້າເລີຍ ຟາກນີ້. ໂດຍ. ມັນຈັ່ງສະບາຍເນາະ. ໂດຍ. ເວລາເຮົາວາງເຄື່ອງວາງຂອງກໍເອົາຊິດຝາຝັ່ງນີ້ເລີຍ. ໂດຍ. ຂອງພໍ່ຊ່າງລາວຊິບໍ່ໄດ້ໃສ່ອັນນີ້ເນາະ ພໍ່ຊ່າງເນາະ. ໃສ່ຫຍັງ? ລາວຊິເປັນແປ້ນແບບນີ້ເລີຍ. ໂດຍ. ບັດແລ້ວກໍຊິໃສ່ອັນນີ້ຢູ່ບໍ່ພໍ່? ຂ້າງລ່າງອະໃສ່ຢູ່ບໍ່? ບໍ່ໃສ່ບໍ່? ເຮັດແບບນີ້ເລີຍບໍ່? ໂດຍ. ພື້ນທີ່ມັນກໍຊິອັນນັ້ນຢູ່ເນາະ ກໍຊິໂລ່ງດີຢູ່ຊະເນາະ. ພີ່ນ້ອງເອີຍ ໄດ້ແລ້ວຊິໃສ່ໂຕນີ້ເຮັດອັນນັ້ນມັນບໍ່? ຫຶ? ໂຕນີ້ບໍ່? ເຮັດອັນນັ້ນ ໃສ່ເຮັດ ໂຕໃດກໍໃສ່ຢູ່ພື້ນບໍ່? ບໍ່ໃສ່ກໍງາມແລ້ວ. ແລ້ວແຕ່ພໍ່ແຫຼະ ຄັນວ່າພໍ່ແບບວ່າໝ່ອງແບບອັນນີ້ມັນງາມກໍບໍ່ຕ້ອງໃສ່ກໍໄດ້. ບໍ່ໃສ່ ມັນແນວໃດກໍມັນກໍລົງຢູ່ພື້ນ. ຝາສະຫຼານີ້. ມັນກໍຈະແບບມັນພຽງ ເວລາເຮົາແອ້ມ ເຮົາກໍວາງລົງພື້ນເລີຍເນາະ. ໂອເຄ ໄດ້ລະ ເປັນຫຍັງ. ສ້າງວ່າງາມກໍຕາມພໍ່ເລີຍເນາະ ພີ່ນ້ອງເອີຍ. ເບື້ອງນີ້ເດ້. ຫຶ? ຫຶ? ເບື້ອງໃດ? ເບື້ອງນີ້ ແບບໃດ? ອໍ ເບື້ອງນີ້ໃສ່ເບື້ອງຫັ້ນເນາະ. ຫ້ວຍ ບໍ່ແມ່ນ ບໍ່ແມ່ນຊິມາແອ້ມຂ້າງໃນເລີຍ ເອົາອວຍອອກຂ້າງນອກໄດ້ໂຕຂາວຫັ້ນ ບໍ່ແມ່ນໄດ້ປັອບ. ໂອ້ຍເນາະ ກັນ ໂຕນີ້ກໍຂ້າງນີ້ ແມ່ນ ມີແຕ່ ແອ້ມຂ້າງນີ້ ຟາກສີອັນເປືອກມັງຄຸດເອົາຢູ່ອັນຟາກນ້ອງປັອບຊະເນາະ ໃຫ້ນ້ອງເພິ່ນເຫັນ. ໂດຍ. ອີງກັບ ເວລາເຮົາພິງເຮົາຫຍັງມັນກໍສະບາຍ. ສົມມຸດວ່າແອ້ມຟາກນີ້ນະ ນ້ອງປັອບຊິໄດ້ ມັນຊິແບບວ່າເປັນຊ່ອງໂຫວ່ໄດ້ໝ່ອງນີ້ພໍ່ເນາະ. ນ້ອງປັອບເຂົ້າໄປໂຕ້ໄດ້ເລີຍເດ້ ປັອບເອີຍ. ເຈົ້າເຂົ້າໄປໂຕ້ໄດ້ເລີຍວ່າ. ໂດຍ. ກໍດີແລ້ວແຫຼະ ເຂົາເຈົ້າເອົາໄວ້ຝັ່ງເຮົາ. ເອົາໄວ້ຝັ່ງເຈົ້າຫັ້ນແຫຼະ ດີແລ້ວ. ໂດຍ. ເມື່ອກີ້ນີ້ນ້ອງປັອບເພິ່ນວ່າຊິແອ້ມຂ້າງໃນ ເພິ່ນວ່າ ພີ່ນ້ອງເອີຍເນາະ ວ່າຊິແອ້ມໄມ້ຝາສະຫຼາວ່າຂ້າງໃນ ຂ້າງນອກໃຫ້ມັນເປັນສີຂາວໄປເລີຍວ່າ. ໂອ້ຍ ປັອບເອີຍເນາະ ເວົ້ານຳຄົນບໍ່ຮູ້ເນາະ. ພີ່ນ້ອງເອີຍເນາະ ພີ່ ເພິ່ນຊິແອ້ມໝ່ອງນີ້. ອໍ ຊິໃສ່ໃຫ້ມັນຕິດກັບອັນນີ້ໄປເລີຍ. ໂດຍ. ແນມມາແຕ່ພຸ້ນ ສົມມຸດວ່າມັນມີລະບຽງໝ່ອງນີ້ ແນມມາແຕ່ພຸ້ນກໍຊິເຫັນໄມ້ຝາສະຫຼາແບບສີ ແດງ ສີຕັບໝູ. ໂດຍ. ສີຕັບໝູທີ່ເຈົ້າມັກຫັ້ນແຫຼະ. ໂດຍ. ເນາະ ບັດນີ້ເຮົາແອ້ມໝ່ອງນີ້ແລ້ວ ກໍມີແຕ່ເຫັນມຸມນີ້ແຫຼະ ບັດນີ້ເຫັນແຕ່ມຸມນີ້ແຫຼະ ບັດນີ້ເຫັນງາມໆ. ໂດຍ. ເອົາ ແລ້ວກໍເຫັນມຸມທີ່ວ່າໝ່ອງອ້າຍເພິ່ນເນາະ. ໂດຍ. ຍັງເດີ ມັນຕ້ອງໃຫ້ມັນຊື່ໝ່ອງນີ້ບໍ່? ຊື່ໝ່ອງນີ້ບໍ່? ຊື່ເສັ້ນໂຕຂີດໂຕສຸດນະບໍ່? ໃຊ້ມັນຄືບໍ່ເຫັນໄດ້ ຄືບິດໄປບິດມາຢູ່. ຢ່ອນລົງມາອີກ. ເຫັນເອົາໄປ ໃສ່ລູກດິ່ງຢ່ອນກ່ອນ. ມຸມນີ້ເລີຍເນາະ ຈວດ. ເອົາ ພີ່ນ້ອງ ວົງນີ້ກໍຕັດປະມານແມັດ 9 ຄືອ້າຍເພິ່ນເວົ້າຫັ້ນແຫຼະເນາະ ພໍດີງາມເນາະ ປະຕູນເນາະ. ພໍດີເປັນວົງຢືນຢູ່ໜ້າບ້ານເດ້ ເຕ້ຍຫຼາຍມັນກໍຕຳຫົວເຈົ້າຂອງແຫຼະ ພີ່ນ້ອງເນາະ. ຄົນສູງໆ ຍ່າງເຂົ້າ ຍ່າງເຂົ້າມັນກໍອັນບໍ່ໄດ້ ພີ່ນ້ອງເນາະ. ແບບ ຄືແບບບ່າວຍາວນີ້ຕ້ອງກົ້ມແນ່ນອນເລີຍ. ໂດຍ ບ່າວຍາວນີ້ແມັດເທົ່າໃດ? ແມັດ 70 ປາຍເນາະ. ພຸ້ນແຫຼະ ໃສ່ກໍໃສ່ ເກືອບ ພີ່ນ້ອງເອີຍ ແຕ່ກໍບໍ່ຊົນດອກເນາະ. ພໍດີລະ ພໍດີ ພໍດີເນາະ ພໍດີງາມ ພີ່ນ້ອງເອີຍເນາະ. ໂດຍ ໂດຍເນາະ ເບິ່ງນຳກັນ ບ່າວຕູນເດີເນາະ ພີ່ນ້ອງເອີຍ. ໂດຍ ໂດຍ ເບິ່ງ ໂດຍ ເຈົ້າຂອງເຮືອນວ່າບໍ່ເມື່ອຍວ່າເນາະ ອອກຄລິບກໍມ່ວນແຕ່ລະມື້. ໂດຍ ບໍ່ເຫັນທີມງານນີ້ເມື່ອຍບໍ່ປອບ? ຄັນບໍ່ເຫັນທີມງານນີ້ ໂອ້ຍ ບໍ່ມ່ວນ. ບໍ່ມ່ວນເນາະ. ໂດຍ ມື້ນີ້ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບໄຂ່ຕົ້ມ. ໄຂ່ຕົ້ມ ໂອ້ ຂ້ອຍກໍໄຂ່ຕົ້ມຄືກັນ. ໂດຍ ເອີຍ ຕົ້ມໄຂ່ຄັ້ງແລກນີ້ ແບ່ເຂົ້າໜຽວເນາະ. ແມ່ນ ແລ້ວກໍເອົາໄຂ່ເຫຼືອງໆນະ ຈ້ຳຫັ້ນແຫຼະ. ຈ້ຳເລີຍເນາະ ປອບເນາະ. ໂດຍ ຄັ້ງແລກຫັ້ນເນາະ. ໂດຍ ເອົາ ສຸດທ້າຍກໍຫ້ອງນົງຫ້ອງນອນກໍຊິແບບຄືກັນເລີຍກັບເພື່ອນນ້ອງໃຈດີເພິ່ນ ພີ່ນ້ອງເນາະ ຕາມຮູບແບບອັນດຽວກັນ ຕ່າງແຕ່ຂ້າງໜ້າຊິແອ້ມເບິດ ພີ່ນ້ອງເນາະ. ຊິມີແຕ່ໝ່ອງລະບຽງໝ່ອງນີ້ເນາະ ບ່າວຕູນ. ແມ່ນ ລະບຽງໝ່ອງນີ້ ແລ້ວກໍໝ່ອງຫັ້ນ ພີ່ນ້ອງເນາະ ເທົ່ານັ້ນແຫຼະເນາະ. ກາຍນີ້ ເອີຍ ແຖວນີ້ເປັນຫ້ອງນອນເບິດເລີຍ ພີ່ນ້ອງ ຢາກນອນໃສກໍໄດ້ ນ້ອງປັອບປີ້ ຄັນວ່າມີເມື່ອຍບໍ່ຢາກເຂົ້າຫ້ອງກໍນີ້ແລ້ວ. ຕະຫຼົກບອກວ່າບໍ່ໄດ້ອາບນ້ຳ. ມື້ໃດບໍ່ອາບນ້ຳກໍ ເມື່ອວານນີ້ ນອນຢູ່ນີ້ແລ້ວ ນອນຢູ່ຂ້າງນອກນີ້ແຫຼະ ພີ່ນ້ອງເນາະ. ຝົນຮຳຈົນຮອດປາກ ຝົນໜາວຮອດເຮືອນ ວານນີ້ ນອນເລີຍແຫຼະ. ຝົນຕົກເລີຍ. ບາງທີຫານອນແບບນີ້ກໍໄດ້ບໍ່ປອບ? ໄດ້ ໄດ້ຄືກັນເນາະ. ນອນ ຫຼືວ່ານອນແບບນີ້ກໍໄດ້ ຫຼືວ່າປິ່ນຕີນໃສ່ກັນກໍໄດ້ເນາະ. ປິ່ນຫົວເບິ່ງ ຢູ່ພັງ ແມ່ນ ກໍໄດ້ ປິ່ນຫົວລົງໃຕ້ພຸ້ນກໍໄດ້. ແລ້ວກໍອັນແບບວ່າປິ່ນຕີນໃສ່ກັນນະ ເວົ້າງ່າຍໆ ຂໍໂທດຂໍອະໄພພີ່ນ້ອງເນາະ. ນ້ອງປອບກໍປິ່ນຫົວໄປພຸ້ນເນາະ ບາງທີນ້ອງຜູ້ຊາຍເນາະ ຈະນອນຢູ່ນີ້ກໍໄດ້ເນາະ. ໂດຍ ແມ່ກັບນ້ອງນະເນາະ. ໂດຍ ນ້ອງຊີນີ້ນະຊິນອນກັບນ້ອງປັອບປີ້ເພິ່ນ ພີ່ນ້ອງເນາະ ຄິດວ່າ ໜຽວມືຕຸ້ຍ ໃດ ຂ້ອຍວ່າຢູ່ມັນເປັນຫຍັງຄືໜຽວມືແທ້ເດ້. ໂອ້ ຢາງເລີຍເນາະ ຢາງມັນອອກນີ້ ໂອ້ ໜຽວຂະໜາດນັ້ນນີ້ ເຈົ້າຢ່າຂີດກັບໄຟໃກ້ເດັດຂາດ ຍິນບໍ່ປອບ? ໂດຍ ຢ່າເອົາກັບໄຟມາຂີດໃກ້ເດີ ມັນຄວັນກຸ້ມບໍ່ໄດ້ນີ້. ໂອ້ ມັນໄວໄຟຄືຫຍັງນີ້ໄດ໋ນີ້ນະ ໂຕນີ້ນະ. ໄມ້ໂຕນີ້ບໍ່ ເຂົາເຈົ້າເລື່ອຍເຮັດ ແມ່ນ ບ່ອນດັງໄຟ. ແມ່ນໆ ອັນນີ້ແຫຼະ ນ້ຳມັນຊິນດີແຫຼະ ເອີຍ ໄອ້ແບບວ່າເອົາໄປປະສົມກັບອັນອີຫຍັງ ໄມ້ທີ່ມັນດອກໆຫັ້ນນະ ເອົາມາປະສົມກັນນີ້ ກັບອັນນີ້ນະ ກັບນ້ຳມັນຢາງນີ້. ໂດຍ ແບບວ່າເປັນເພີງຊິ້ນໃຫຍ່ເລີຍເດ້ພີ່ນ້ອງເອີຍເນາະ ແບບວ່າໃສ່ປຸບ ລຸກປຸບເລີຍເດ້ນີ້. ໂຕນີ້ນະ ແມ່ນ ໂຕນີ້ບໍ່ເອົາດັງໄຟອັນໂຕນ້ອຍໆ ເຂົາເຫັນເຂົາເຈົ້າ. ແມ່ນແລ້ວ ແມ່ນແລ້ວ ອັນນີ້ເຂົາເຈົ້າ ສົມມຸດວ່າມັນອັນນັ້ນນະ ມັນດອກມັນຫຍັງ ເຈົ້າເອົາໄປເຮັດດັງໄຟນີ້ລຸກງ່າຍຄືຫຍັງນີ້ນີ້ນະ. ບໍ່ວ່າ ໂດຍໆ ຈານລາວ ປອບຊິຫາອັນ ຮະ ຖັງມາໄທເດີເນາະ. ຮະ ບໍ່ແຫ້ງເດ້. ເອົາເສື້ອມາລູບເອົາໂລດນີ້ ໄປດັງໄຟ. ນ້ຳມັນເດ້ຈ້ະ. ເປັນນ້ຳມັນໄດ້ ມີນ້ຳມັນໄດ້ນີ້ນະ. ໂດຍ ເຫັນບໍ່ ຕອນເຮົາຍັງນ້ອຍ ເຮົາໄປເຈາະຕົ້ນຢາງແຫຼະ ແລ້ວກໍມັນຊິໄຫຼອອກມາພີ່ນ້ອງເນາະ. ມັນຊິໄຫຼອອກມາ ແລ້ວກໍຫາແນວປະສົມນ້ຳມັນ ໂຕນີ້ອັນ ຂີ້ກະບອງເນາະ. ໂຕນີ້ອັນມີອີຫຍັງກໍເຂົາເອີ້ນຫັ້ນກໍ ຄືກັບຕົ້ນອີຫຍັງກໍ ຕົ້ນຫຍັງ ມັນມີໜາມ ມັນມີໜາມຄືກັນບໍ່ ຕົ້ນນີ້ນະ? ມີໜາມຄືກັນບໍ່? ໂດຍໆ ບໍ່ມີ. ບໍ່ມີບໍ່? ຕົ້ນຍາງ ຕົ້ນຍາງບໍ່ໄດ້ມີ. ບໍ່ວ່າເຮົາຂີ້ຄ້ານ ເຮົາເອົາຕົວນີ້ ທີ່ວ່າເຫັດລະໂງກມາເກີດນະ. ຢູ່ນີ້ນະ. ແມ່ນ ເຫັດລະໂງກມາເກີດເດ້. ດົມມາດູ ປອບ ຫອມບໍ່? ຫອມຢູ່. ຫອມກິ່ນ ຄິວໆ ຫອມໆ. ກິ່ນນ້ຳມັນຍາງເນາະ. ຄົນກຸບເລີຍຄືວ່າແຫຼະ ກັບ ປອບ ຢູ່ນີ້ກໍເຮັດບໍ່ຕ້ອງເລື່ອງໄຟ. ໂອ້ ປະຕູກັນໝານີ້ບໍ່ຕ້ອງເຮັດດອກເນາະ ເພາະວ່າ ອັນນ່າ ມີປະຕູໃຫຍ່ຢູ່ແລ້ວເນາະ. ປະຕູອີຫຍັງ? ປະຕູກັນໝາ. ຮະ? ອ້າວ ນີ້ປິດເປີດໝ່ອງນີ້ນີ້. ອໍ ນີ້ປິດເປີດໝ່ອງນີ້ ປິດເປີດ. ສົມມຸດວ່າເອົາຢູ່ມຸມນີ້ກໍໜ້າຊິໄດ້ຢູ່ເນາະ. ບໍ່ຕ້ອງອັນນັ້ນໃສ່ກໍໄດ້ແລ້ວຫວາເນາະ ບໍ່ຕ້ອງໃສ່ກໍໄດ້ ເພາະວ່າເຮືອນນ້ອງປອບກັ້ນໝົດແລ້ວຫັ້ນນະ. ໂດຍ ບໍ່ມີຫຍັງເຂົ້າດອກພີ່ນ້ອງເນາະ. ໂດຍ ຂຶ້ນມາກໍມີແຕ່ຢູ່ລະບຽງໝ່ອງນີ້ເທົ່ານັ້ນແຫຼະ ແລ້ວກໍເຂົ້າຂ້າງໃນບໍ່ໄດ້ດອກ ເພາະວ່າອັນປະຕູໃຫຍ່ປິດເບິດແລ້ວເດ້ເນາະ. ໂດຍ ພີ່ນ້ອງເອີຍ ເອົາ ປັບ ປັບ ໄປລົງໄປ ເຮົາໄປ ລົງກ່ອນພີ່ນ້ອງເອີຍເນາະ ລົງໄປຂ້າງລ່າງກ່ອນເນາະ. ພີ່ນ້ອງເອີຍເນາະ ທາງເຮົາກໍລົງມາແລ້ວເນາະ ໃຫ້ຊ່າງເພິ່ນຕິດຕັ້ງວົງຢືນ ພີ່ນ້ອງເອີຍ ທາງປະຕູເຂົ້ານ້ອງປອບປີ້ເພິ່ນ ພີ່ນ້ອງເອີຍເນາະ. ເອົາ ໂອເຄຊະພີ່ນ້ອງ ດຽວຈັ່ງວ່າກັນໃໝ່ອີກເທື່ອໜຶ່ງ ດຽວຈັ່ງເຂົ້າມາເບິ່ງຊ່າງເພິ່ນແອ້ມໄມ້ພາສະຫຼາເນາະ ຫຼັງຈາກທີ່ເພິ່ນຕິດຕັ້ງອີ່ຫຍັງແລ້ວລຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ທາງບ່າວໂຕໂລເພິ່ນກຳລັງຕອກອັນນ່າເຊັນຢູ່ຫ້ອງນອນນ້ອງປອບປີ້ເພິ່ນ ພີ່ນ້ອງເອີຍເນາະ. ຈັ່ງໃດກະລໍລຸ້ນລໍຊົມນຳກັນ ຖ້າເບິ່ງນຳກັນ ພີ່ນ້ອງເອີຍເນາະ. ເຮືອນງາມຂອງນ້ອງປອບ ພີ່ນ້ອງເອີຍເນາະ. ມາຮອດ ໂອ້ ໃກ້ຊິຮອດຂັ້ນແອ້ມແລ້ວພີ່ນ້ອງ ມື້ນີ້ແຫຼະພີ່ນ້ອງເອີຍເນາະ. ຖ້າເບິ່ງເນາະປອບເນາະ. ໂດຍ ຄືຊິແຕກຕ່າງກັນເນາະ ກັບເຮືອນນ້ອງໃຈດີ ນ້ອງລ້ຽງ ພີ່ນ້ອງ ໂດຍ ເພາະວ່າມັນແອ້ມເບິດເດ້ພີ່ນ້ອງເອີຍເນາະ. ໂດຍ ເອົາ ກະຊິງາມປານ ເອີຍ ກະຖ້າເບິ່ງວ່າຊິງາມສ່ຳໃດເນາະພີ່ນ້ອງເນາະ. ໂດຍ ເປັນຈັ່ງໃດ? ດີໃຈ ດີໃຈເນາະ. ໂອເຄ ໂດຍ ເອົາໄປແລ້ວປອບ ສະບາຍດີເດີ ໂດຍ ນ້ອງປອບເດີ. ຂອບໃຈເດີ ທັງ FC ທັງຜູ້ໃຫຍ່ໃຈດີທີ່ເຂົ້າມາຮັບຊົມຄລິບນີ້ເດີ ແລ້ວກະທັງອ້າຍ ຂໍໃຫ້ເດີນທາງປອດໄພ ຂໍພະເຈົ້າອວຍພອນ. ເຈົ້າ ຂອບໃຈຫຼາຍໆເນາະ. ເອົາ ນ້ອງປອບຄືກັນເດີ. ໂດຍ ມີແຕ່ໂຊກມີແຕ່ລາບເດີປອບເດີ. ອີກບໍ່ດົນກໍໄດ້ຂຶ້ນຢູ່ເຮືອນຫຼັງໃໝ່ນ້ອງປອບປີ້ພຸ້ນແຫຼະພີ່ນ້ອງເອີຍເນາະ. ບໍ່ເກີນອາທິດໜ້າດອກໄປພີ່ນ້ອງເອີຍເນາະ. ເພາະວ່າເຮັດ ເຂົາເຈົ້າເທພື້ນອີກ. ແມ່ນໆໆ ເທພື້ນກະ ໂດຍ ໂດຍ ແມ່ນແຫຼະ ເທພື້ນອີກເນາະພີ່ນ້ອງ. ເທພື້ນເທຫຍັງແລ້ວລຽບຮ້ອຍ ຈັ່ງຂຶ້ນຢູ່ບາດດຽວເນາະ. ເອົາ ຢູ່ດີມີແຮງພີ່ນ້ອງ ພໍ້ກັນໃໝ່ ສະບາຍດີອີກເທື່ອໜຶ່ງນ້ອງປອບ. ສະບາຍດີ ສະບາຍດີ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ.